ສະບາຍດີທຸກຄົນ ສະບາຍດີ ພົບກັບຂ້າພະເຈົ້າຊ່ອງບ່າວລອນ Channel ຫຼືວ່າບ່າວລອນໜຸ່ມລາວ. ມື້ນີ້ເຮົາມີໂອກາດ ຫຼືວ່າມີເວລາ ກໍເລີຍມາແວະຂ້າງທາງເນາະ ຕາມເສັ້ນທາງໝາຍເລກທີ 28A ເນາະ ເສັ້ນທາງຍຸດທະສາດ ເສັ້ນທາງໂຮຈິມິນບໍ ຫຼືຈັ່ງໃດນີ້ແຫຼະ ເສັ້ນທາງລະຫວ່າງວິລະອອກສູ່ເຊໂປນເນາະ. ເຮົາກໍຊິພາທ່ານຜູ້ຊົມໄປຊົມບັນຍາກາດ ຫຼືວ່າບ້ານເຮືອນແບບດັ້ງເດີມ ບ້ານເຮືອນແບບລາວໆເດີມເນາະ ຫຼືວ່າບ້ານເຮືອນແບບຊົງຜູ້ໄທ ຕາມເສັ້ນທາງເລກ 28A. ເຮົາຈະພາທຸກຄົນໄປຊົມນຳກັນ. ນີ້ຄືໝູ່ບ້ານແຫ່ງໜຶ່ງຂອງເມືອງ ອາດຈະຂຶ້ນກັບ ບໍ່ແນ່ໃຈ ເລີຍພາຂະເຍາະມາແລ້ວ ບ້ານນ້ຳມີເນາະ. ຊິພາທຸກຄົນໄປເບິ່ງບັນຍາກາດບ້ານເຮືອນແບບດັ້ງເດີມເນາະ ແຕ່ວ່າບໍ່ແມ່ນວ່າຊິມາຕຳໜິຫຍັງເດີທຸກຄົນເດີເນາະ. ເກັບພາບເກົ່າໆແບບເດີມໆມາໃຫ້ຮັບຊົມນຳກັນ ແອບໄປເບິ່ງນຳກັນທຸກຄົນ. ເຮົາຊິຍ່າງຂຶ້ນໄປເທິງບ້ານ ບ້ານນີ້ແຄມຫ້ວຍບໍ່ ຫຼືຈັ່ງໃດ. ຊິໄປທາງໃດນີ້? ໄປຕັດ ຕັດໄມ້ ບໍ່ ນຶກວ່າໄປຫາຢູ່ຫາກິນລົງຫ້ວຍລົງຮ່ອງ. ທາງຫຼັງພຸ້ນເປັນຫ້ວຍບໍ່ ທາງພຸ້ນນະ? ທາງໃດ? ເຊບໍ່ ທາງເທິງນະ? ເຊກອກເນາະ. ໂອ້ ຂໍອະນຸຍາດເດີ. ໜາວບໍ່? ຮະ? ບ້ານເຮືອນເປັນຕາດູຕົນເນາະ ມີແຕ່ຂີ້ຝຸ່ນເນາະ. ຈັກຍາມໃດເພິ່ນຊິມາເຮັດທາງຢາງໃຫ້. ອົດໃຈລໍບໍ່ເຫິງດອກ ດຽວເພິ່ນກໍມາເຮັດໃຫ້. ດຽວພາທຸກຄົນໄປເບິ່ງ ໄປນາງພາຍ່າງຂຶ້ນໄປດູ. ໄປ ຍ່າງໄປ ໄປ. ຈະເວົ້າພາສາລາວໄດ້ບໍ່? ຟັງຮູ້ຢູ່ເນາະ. ຮະ? ບ້ານຫຍັງນີ້ນະ? ເອົາແລ້ວ ບ້ານນ້ຳມີບໍ? ນີ້ບ້ານເຮືອນເຂົາເຈົ້າກໍໄດ້ທຸກຄົນເອີຍເນາະ. ອີງຕາມແຮງ ອີງຕາມຄວາມເປັນຢູ່ ອີງຕາມອັນລາຍໄດ້. ໄມ້ເຂົາເຈົ້າກໍບໍ່ອຶດເດ້ແຫຼະ. ໂອ້ ສູງຄັກເລີຍ. ໃສລະ ພາໄປເບິ່ງເຊໄປ. ດຽວຂໍອະນຸຍາດເລາະເບິ່ງບ້ານເຮືອນເຂົາເຈົ້າກ່ອນ. ຊົງຊິໜາວແທ້. ໂດຍ ຂໍອະນຸຍາດຖ່າຍນີ້ເດີ. ຮະ? ບໍ່ເປັນຫຍັງ ເວລາເຂົ້າກ້ອງກໍງາມແຫຼະ. ອັນນີ້ດອກເຂັມບໍ່ນີ້ນະ? ໂອ້ ຢ່າເຫົ່າກັນກໍເຮີ້ຍ. ເອົາມາໃໝ່ໆບໍ່ນີ້ ຫຼືຫາກເອົາມາແຕ່ວານນີ້? ດອກເຂັມທີ່ເຂົາເຈົ້າເອົາໄປເຮັດໄມ້ກວາດນະເດ້ທຸກຄົນເດ້ນະ. ທຸກບ້ານທຸກຄົວເຮືອນຕ້ອງມີອັນນີ້ເດ້. ດອກເຂັມເນາະ ຊື່ມັນເນາະ. ດອກແຄມ ແຄມ ໂອ້ຍ ຂ້ອຍ ດອກແຄມ ດອກເຂັມ ໂອ້ຍ ເອີ້ນບໍ່ຄືກັນ. ຂາຍເປັນກິໂລບໍ່ ຫຼືແນວໃດອັນນີ້? ກິໂລຈັກພັນແມ່ໃຫຍ່? ກິໂລ 15,000. ໂອ້ ນີ້ ໂອ້ 2 ໂລກໍ 30. ໂອ້ຍ ມັນພໍຫາຢູ່ໄດ໋ເນາະ. ໂອ້ ຂໍອະນຸຍາດເດີ ຖ່າຍເຮືອນງາມເພິ່ນກໍຫັ້ນນະ. ຂ້ອຍຢາກໄດ້ເຮືອນແບບນີ້ ຢາກໄດ້ສັກຫຼັງເດ້ ມາປູກຢູ່ແຄມຕາຝັ່ງຂອງ. ລູກນາຍບ້ານຢູ່ພຸ້ນ ຢູ່ຕິດແມ່ນ້ຳຂອງພຸ້ນແຫຼະ ມາເຮັດວຽກຢູ່ພີ້ ກໍເລີຍມາເລີຍວ່າ ມາແວະຫຼິ້ນຢ້ຽມຢາມຖາມຂ່າວພີ່ນ້ອງນະ ຖ່າຍເອົາບັນຍາກາດບ້ານເຮືອນເພິ່ນກໍ ມັນຫາດູຍາກແຫຼະເດ້ ເຮືອນຊົງແບບນີ້ນະ ແຖວບ້ານຂ້ອຍນະ. ຢ່າວ່າຊັ້ນວ່າຊີ້ເດີເນາະ ຂໍອະນຸຍາດ. ນ້ຳມີກັບສົບມີຕົວໃດເນາະວະ. ໂອ້ ສວຍແລ້ວກໍຍັງໜາວເນາະ ອາກາດເຢັນ. ໂອ້ ກໍໄດ້ລາຄາຢູ່ດອກອັນນີ້ເນາະ ໂລ 15,000 ພຸ້ນ. ພໍເຫັນເຂົາເຈົ້າຕາກຫຼາຍໆຢູ່ພຸ້ນ ຢູ່ບ້ານນັ້ນ ຫ້ວຍສານນະ. ອັນນີ້ກໍໝູ່ບ້ານເຂົາເຈົ້າກໍໜ້າຢູ່ ໜ້າເປັນຕານັ້ນ. ຂຶ້ນມາທາງເທິງ ບໍ່ເຄີຍຂຶ້ນມາຈັກເທື່ອ ແຕ່ພໍ່ເອີຍ ກໍເລີຍຂຶ້ນມາເບິ່ງກ່ອນນະ ບັນຍາກາດເປັນ ເອົາລະ ຂໍອະນຸຍາດໄປວຽກກ່ອນ. ວ່າຊັ້ນວ່າຊີ້ເດີ. ໂອ້ ໜາວແຮງເນາະ. ໂດຍ ຂໍອະນຸຍາດໄປກ່ອນແມ່ເອີຍ. ພາໄປນຳວຽກ. ໂດຍ ຂອບອົກຂອບໃຈຫຼາຍໆ. ໝູ່ບ້ານເພິ່ນກໍຊິປະມານນີ້ເນາະທຸກຄົນເນາະ. ເຮົາກໍ ອັນນັ້ນ ບໍ່ກ້າຢາກຖ່າຍເພິ່ນປານໃດເນາະ ຢ້ານເພິ່ນວ່າໃຫ້. ເປັນຫຍັງຜູ້ບ່າວນ້ອຍ? ໜາວບໍ່? ໂອ້ຍ ຄືບໍ່ໃສ່ເກີບແດ່ລະ? ປະມານນີ້ເດີທຸກຄົນ ຂໍອະນຸຍາດລົງກ່ອນເນາະ. ເຂົ້າໄປວຽກ. ໂອ້ ລົດເຮົາກໍຈອດຢູ່ລຸ່ມພຸ້ນ. ບ້ານສົບມີ ສັບສົນ ບາງເທື່ອກໍໄດ້ລືມເອີ້ນບ້ານ ຊື່ບ້ານກໍບໍ່ຖືກ. ບັນຍາກາດກົມກືນກັບທຳມະຊາດ ທຸກຄົນເອີຍເນາະ ກະວິຖີຊີວິດຄົນບົນພູກະຊິແນວນີ້ເນາະ ວິຖີຊີວິດເຂົາເຈົ້າອາດຊິແມ່ນເປັນຊົນເຜົ່າຫັ້ນແຫຼະ ເຂົາເຈົ້າຊິເວົ້າພາສາສ່ວຍເນາະ ຖືວ່າເວົ້າແບບແທ້ໆ ພາສາອັນພີ່ນ້ອງລາວເທິງເຮົາເນາະ ຂໍອະນຸຍາດນຳເດີເນາະ ເຊື້ອເຜົ່າພົງພັນ ເຊື້ອຊາດລາວຄືກັນຫັ້ນແຫຼະ ຊິຊົນເຜົ່າໃດກະເປັນເຊື້ອຊາດອັນດຽວກັນເນາະ ທຸກຄົນເນາະ ຂໍອະນຸຍາດປາກຄຳນຳພີ່ນ້ອງຄົນຊົນເຜົ່າທັງຫຼາຍເນາະ ກະບໍ່ໄດ້ວ່າຊິມີເຈດຕະນາລົມຫຍັງດອກ ຖ່າຍກະຄືວ່າເກັບພາບບັນຍາກາດແບບທຳມະຊາດ ຄູ່ຄຽງກັບທຳມະຊາດບ້ານເຮືອນ ກະຄືຈັ່ງໜຶ່ງກະອີ່ຕົນເຂົາເຈົ້າຢູ່ເນາະ ຂີ້ຝຸ່ນຫຼາຍວ່າຊັ້ນຊະ ເພາະວ່າມັນເປັນເສັ້ນທາງຍຸດທະສາດ ເສັ້ນທາງທີ່ມີລົດບັນທຸກແລ່ນຫຼາຍ ແລ້ວກະເຮັດໃຫ້ບ້ານເຮືອນກະອອກສີທີ່ຄືທ່ານຜູ້ຊົມເຫັນນີ້ແຫຼະເນາະ ເປັນສີຂີ້ຝຸ່ນວ່າຊັ້ນຊະ. ໂອເຄ ທຸກຄົນ ເຮົາກະຊິຂໍອະນຸຍາດລົງຄລິບພຽງເທົ່ານີ້ກ່ອນ ພົບກັນໃໝ່ຄລິບໜ້າ. ມື້ນີ້ບ່າວລອນ Channel ກະຂໍຍຸຕິ ຫຼືວ່າຂໍເກັບພາບບັນຍາກາດໄວ້ສ່ຳນີ້ກ່ອນເດີ. ໂອເຄ ໂອເຄ ພົບກັນໃໝ່ຄລິບໜ້າກໍແລ້ວກັນເນາະ.